ເຕັມແລ້ວ ແຕ່ໄງແຕ່ເຂົາຢູ່ເລີຍ. ຈະໃຫ້ຂອງຝາກ ຂອງຝາກຂອງໃຜນີ້? ນີ້ຂອງໃຫ້ຜູ້ນີ້ ອັນນີ້ຂ້ອຍໃຫ້ແລ້ວ ໃຫ້ເອື້ອຍກົກ ແຕ່ວ່າຂ້ອຍລືມຖ່າຍ. ຂອງເອື້ອຍບໍ່ນີ້? ຂອງເອື້ອຍ ຂອງ ແມ່ນ ຂອງລາວ ຂອງເອື້ອຍກໍໃຫ້ແລ້ວ ເມື່ອກີ້ຂ້ອຍລືມຖ່າຍ. ຊື້ໝາກໄມ້ ເມື່ອກີ້ໄປຊື້ໝາກໄມ້ ລືມຖ່າຍເນາະ ລືມ. ນີ້ ສາມສາວ. ສະບາຍດີ ສະບາຍດີ ສະບາຍດີ. ແຕ່ລະເຊັກມານີ້ ແມ່ຮັດ ແມ່ຊິອຸ້ຍ ສ່ວນຂ້ອຍບໍ່ມີ. ສະບາຍດີທຸກຄົນ ມື້ນີ້ນ້ອງຫຼ້າກະຊິອອກເມືອບ້ານດອນຊາເນາະ ຈະເອົາເຄື່ອງມາໃຫ້ເອື້ອຍເນາະ ເອື້ອຍລາວເຊັດບອກໃຫ້ ເອື້ອຍລາວເຊັດມາຕັ້ງແຕ່ມື້ວານມື້ຊືນນີ້ເນາະ ມື້ນີ້ນ້ອງຫຼ້າກະຫາກະວ່າງວຽກພີ່ນ້ອງ ກະເລີຍຊິອອກເມືອມື້ນີ້ເນາະ ຊິອອກເມືອໃຫ້ເຄື່ອງຫັ້ນແຫຼະ ເພິ່ນລືມເນາະ ເພິ່ນມາຊ່ວງດຳນາແລ້ວເພິ່ນລືມເຄື່ອງຢູ່ນີ້ເນາະ ເພິ່ນເມືອແລ້ວເພິ່ນລືມ ແລ້ວກະຊິໄປເຮັດວຽກຢູ່ພຸ້ນ ແລ້ວກະບໍ່ມີເຄື່ອງຊິນຸ່ງຫັ້ນນະ ເພິ່ນກະເລີຍບອກໃຫ້ນ້ອງຫຼ້າເມືອສົ່ງນະ ມື້ນີ້ນ້ອງຫຼ້າວ່າງວຽກແດ່ຫັ້ນນະ ກະເລີຍວ່າຊິເມືອ. ກ່ອນອື່ນໝົດກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ຢູ່ພາຍໃນ ແລະກະຕ່າງປະເທດ. ສຳລັບມື້ນີ້ນ້ອງຫຼ້າກະຊິອອກເມືອເລີຍເນາະ ແລ້ວກະຊິໃຫ້ທຸກຄົນເບິ່ງບັນຍາກາດຕາມທາງເລີຍເນາະ. ຕອນນີ້ນ້ອງຫຼ້າກໍກຳລັງເດີນທາງເດີພີ່ນ້ອງ. ກຳລັງເດີນທາງ ດຽວໄປພົບໄປພໍ້ກັນທີ່ຈຸດໝາຍປາຍທາງເນາະ ເຮົາຊິໄປພົບໄປພໍ້ກັນຢູ່ບ້ານດອນຊາເລີຍ. ຕອນນີ້ເຮົາກໍມາຮອດເຮືອນເພິ່ນແລ້ວ ຈັກມີຄົນຢູ່ຈັກບໍ່. ມີຂອງຝາກໃຫ້ນຳເລີຍ. ດຽວໄປເບິ່ງ ເຮົາຊິຂຶ້ນເທິງເຮືອນເລີຍ. ມີເດັກໆຢູ່ ເອື້ອຍກົກລາວຢູ່. ໂອ້ ເດັກໆ ເຕັມ ເດັກໆນີ້ ໄດ້ຊຸມເດັກ ບຸມມາຕັ້ງໃຈເຂົາກໍ ນີ້ ນີ້ ມາຮອດນີ້ ເອື້ອຍກົກເດີຜູ້ນີ້ ເອື້ອຍກົກນີ້ຫຼານສາວ. ແມ່ມັນໄປໃສ? ແມ່ເພິ່ນໄປສວນ ໄປເສຍຫຍ້າສວນເນາະ ແມ່ເພິ່ນດຸໃດ ນອນແລ້ວບໍ່ຍອມຕື່ນນີ້ ຍອມຕື່ນ. ດຽວເຮົາຊິໄປຫາເອື້ອຍອີກຜູ້ໜຶ່ງ ລາວຢູ່ສວນ ເຮົາຊິໄປຖ່າຍສວນກາເຟເພິ່ນເລີຍ ໄປເບິ່ງກັນ. ນີ້ເຮົາກໍກຳລັງຊິຍ່າງໄປເນາະ ແຖວບ້ານອັນນີ້ເຂົາປູກອັນນັ້ນຫຼາຍເດ້ພີ່ນ້ອງ ເຂົາປູກກາເຟຫຼາຍ. ນີ້ເຮົາກຳລັງຊິຍ່າງ ບັນຍາກາດບ້ານດອນຊາ ເຢັນ ເຢັນ ເຢັນສະບາຍນັ້ນແຫຼະພີ່ນ້ອງ. ຂ້າງພີ້ກະ ພີ້ເຂົາປູກສາລີເຍອະແຍະເນາະ ຊິໄປເບິ່ງເນາະ ສວນລາວ ຊິພາພີ່ນ້ອງໄປເບິ່ງສວນກາເຟ ສວນກາເຟເອື້ອຍຫັ້ນເນາະ ເພິ່ນຝາກລູກນຳເອື້ອຍກົກ ເພິ່ນມາເສຍຫຍ້າ. ທາງເຂົ້າທາງໃດເດ້ ເປັນກາເຟ ກາເຟເປັນຂະໜາດ ເບິ່ງສວນກາເຟເປັນໝາກຂະໜາດເນາະ. ໂອ້ຍ ບ້ານດອນຊາມີແຕ່ສວນກາເຟເຕັມໄປໝົດເລີຍ. ນີ້ ໄປທາງໃດກໍຊິມີແຕ່ສວນກາເຟ. ຖ່າຍທາງເຂົ້າ ທ ທາງໃດແລ້ວຫັ້ນເດ້ ສຽງຈັກ ທາງນີ້ບໍ່ ໄປເລີຍ ນີ້ເອີຍ. ໂອ້ ສວນກາເຟ ເອີ ໂອ້ ສວນກາເຟ ໂອ້ ເສຍຫຍ້າ. ເສຍຫຍ້າ ສວນກາເຟ. ໂອ້ ພີ່ອ້າຍ ໂອ້ຍ ຈະແມ່ນດຸເນາະ. ສະບາຍດີ. ເອີ ຈະແມ່ນດຸແທ້. ໂອ້ຍ ຫຍ້າຮົກ ສວນກາເຟນີ້ຮົກເນາະ ມີແຕ່ຫຍ້າ. ນີ້ເປັນໝາກອະ. ກາເຟນີ້ຈັກປີ? ປີປາຍ ປີປາຍຍັງເປັນໝາກເລີຍພີ່ນ້ອງ. ອູ້ ເປັນຫຼາຍເດ້ ຂະໜາດປີດຽວ. ແມ່ນ ມາຜູ້ດຽວ. ໂອ້ຍ ທາງພຸ້ນກໍຕັດຫຍ້າ ກວ້າງເຕີບເນາະ. ປູກກາເຟນີ້ສອງຊະນິດເນາະ ກາງຄືກັນແຕ່ໝໍ້ເນາະ ເພິ່ນປູກ. ໂອ້ຍ ບັນຍາກາດດີເນາະ ສວນຈ້າພຸ້ນ. ທາງພຸ້ນກໍຊິເຫັນພູຜາປ່າໄມ້ເລີຍ. ເບິ່ງ ປ້າ ເຫັນດຸ. ຮະ ໂອ້ ຕັດຫຍ້າ ນີ້ ກາງ ກາເຟກາງ ກາງເຕ້ຍບໍ່? ກາງກໍເປັນຢູ່ໃດ໋ ເປັນບໍ່ຫຼາຍນີ້ ເປັນໝາກຢູ່ ແຕ່ເປັນບໍ່ຫຼາຍພີ່ນ້ອງ. ຮະ? ແມ່ນ ຕາຍ ມັນຄືຕາຍແທ້ນີ້ ຄືບໍ່ສັບໃສ່. ຫຍ້າ ແທ້ນີ້ແປ້ນ ແທ້ນີ້ຍັງມີຫຍ້າຢູ່. ນີ້ ເອື້ອຍຜູ້ທີສອງ. ເບິ່ງກາເຟພາກນີ້ເດີ ຊິພາພີ່ນ້ອງມາເບິ່ງ. ເອົາ ທາງນີ້ມັນກໍເຂົ້າໄດ້ຊະບໍ່ ຄືວ່າມັນມີທາງຍ່າງ. ຮະ? ພາກພີ້ກໍຈະເປັນສວນກາເຟຄົນອື່ນເນາະ ກາເຟເຂົາ. ເບິ່ງເຂົາປູກໝາກເຂືອ ໝາກເຂືອ ກາເຟງາມ ໂຄດງາມເລີຍເນາະ. ເຈົ້າເມືອບໍ່ ລູກຈະໃຫ້. ເສຍໃຫ້ມັນແລ້ວຕົວນີ້ກ່ອນ. ດຸ ດຸໄງ ເຮົາກໍອອກວຽກ ມາເອີ້ນເພິ່ນ ເອີ້ນເພິ່ນເມືອ. ໄກ່ຍັງລ້ຽງຢູ່ບໍ່ນີ້? ໄກ່ຍັງສີ່ໂຕ ມັນຂາເບິດ. ຄອກບໍ່? ຄອກໝູ ນີ້ ຄອກໝູ ຄອກໄກ່. ປ້າ ກາເຟ ກາເຟພາກນີ້ງາມແຮງພີ່ນ້ອງ ເບິ່ງ ຂຽວເປັນຂຽວ ຂຽວ ຂຽວອຸ້ມທຸ່ມຢູ່ ເພິ່ນປູກສາລີຫັ້ນ. ຕາສະອອນເນາະ ເຂົາມີດິນເນາະ ຕາສະອອນເຂົາມີດິນປູກກາເຟ. ຍ່າງ ໂອ້ຍ ຍ່າງເມືອ 12 ໂມງແລ້ວເດ້ ມາກິນເຂົ້າ. ສະອອນກາເຟເປັນໝາກຂະໜາດເນາະ. ເຂົາສອນ ເອື້ອຍ ເອື້ອຍຂ້ອຍດຸ ດຸ ມັນມີສວນສີ່ຫ້າບ່ອນ. ຮະ? ຈະປູກຫຍັງ? ຜັກຄະ. ຝົນຢູ່ນີ້ມັນເຊົາຕົກຈັກມື້ລະ? ສອງສາມມື້ແລ້ວ. ຫາກະໄດ້ອອກບໍ່? ແມ່ນ ບໍ່ມີໃຜເບິ່ງລູກນະ. ລູກສາວເຈົ້າເດ້? ລູກສາວຄິດດຸ ບອກໃຫ້ມາເອີ້ນເຈົ້າ ແຕ່ບາງທີບໍ່ຍອມມາເອີ້ນ. ອັນນີ້ດິນໃຜ? ດິນໂກກະ ນ້ອຍຄັບ. ໂອ້ ດຽວກັບເພຕະລີເຈົ້າ ໝາກແຕງ ຢູ່ເທິງ ຢູ່ເຮືອນແຫຼະເນາະ. ເບິ່ງໄກ່ ໄກ່ ໄກ່ ເອົາເຄືອລົງເລີຍເດ້. ອາໂວຄາໂດຢູ່ໃສ? ອີ່ພໍ່ເຮັດຫຍັງ? ພໍ່ລາວໄປຕັດຫຍ້າ. ມາເຮືອນແລ້ວ ຂຶ້ນເລີຍ. ນີ້ ປະມານນີ້ນະ. ເອີຍ ເອົາແມ່ເພິ່ນບໍ່ມາບໍ່? ແມ່ເພິ່ນບໍ່ມາບໍ່? ຕື່ນນະ. ເອີ ເອົາ ຄື ເຊີຍ ລູກອີນົກອັນນີ້ຕັ້ງບໍ່ຍອມຕື່ນເລີຍ. ມັນນອນກິນບ້ານກິນເມືອງນີ້ ເຫັນບໍ່ ຫຼານຂ້ອຍນີ້ ແຕ່ເຊົ້າຈົນຮອດ 11 ໂມງນີ້ ບໍ່ຍອມຕື່ນເອີຍ. ນີ້ໆໆ ເຫັນບໍ່ ເຫັນບໍ່? ເຕັມແລ້ວ ແຕ່ໄງຕາຢູ່ເລີຍ. ຈະໃຫ້ຂອງຝາກ ຂອງຝາກຂອງໃຜນີ້? ນີ້ຂອງໃຫ້ຜູ້ນີ້ ອັນນີ້ຂ້ອຍໃຫ້ແລ້ວ ໃຫ້ເອື້ອຍກົກ ແຕ່ວ່າຂ້ອຍລືມຖ່າຍ. ຂອງເອື້ອຍບໍ່ນີ້? ຂອງເອື້ອຍ ຂອງແມ່ນ ຂອງລາວ ຂອງເອື້ອຍຂ້ອຍໃຫ້ແລ້ວ ເມື່ອກີ້ຂ້ອຍລືມຖ່າຍ. ຊື້ໝາກໄມ້ ເມື່ອກີ້ໄປຊື້ໝາກໄມ້ ລືມຖ່າຍພີ່ນ້ອງ ລືມ. ນີ້ ສາມສາວ. ສະບາຍດີ ສະບາຍດີ ສະບາຍດີ. ມານີ້ ແມ່ຮັດ ແມ່ຊິອຸ້ຍ ສ່ວນຂ້ອຍບໍ່ມີ ບໍ່ມີດຸ ປະມານນີ້ ບັນຍາກາດ. ໂອ້ຍ ສາວນ້ອຍ ຢູ່ເຮືອນນີ້ລູກຫຼານເຂົາຫຼາຍ ເດັກນ້ອຍຫຼາຍໆ ມີແຕ່ລູກຫຼານ. ສີ່ຄອບຄົວເຂົາຢູ່ແນວໃດບໍ່ຫຼາຍ ສີ່ຄອບຄົວ ເຮືອນຫຼັງນີ້ຢູ່ສີ່ຄອບຄົວ. ເບິ່ງໝ່ອງເຮັດກິນນີ້ ໜຶ່ງ ພຸ້ນກະມີ ພີ້ກະມີ ພີ້ອີກ. ໂອ້ ແບບສະໄໝກ່ອນແຫຼະເນາະ ແບບສະໄໝກ່ອນເນາະ ເຂົາຍັງຢູ່ ມີທຶນຮອນ ບໍ່ມີຕົ້ນທຶນເນາະ ບໍ່ມີຕົ້ນທຶນເນາະ. ເຮືອນຫຼັງດຽວ ຫຼັງດຽວຢູ່ສີ່ຄອບຄົວເນາະ ເຂົາຢູ່ຫຼາຍຄົນ ໄດ້ປະມານ 20 ປາຍຄົນໃນເຮືອນຫຼັງດຽວເຂົາຢູ່. ແບບນີ້ເລີຍ ບ້ານໆ ຈັ່ງຊີ້ແຫຼະ. ຫຼັງຈາກທີ່ນ້ອງຫຼ້າໄດ້ໄປຫາເອື້ອຍ ຕອນນີ້ນ້ອງຫຼ້າກໍກັບແລ້ວເນາະ. ຝົນຕົກພີ່ນ້ອງ ເມື່ອກີ້ລືມກົດຖ່າຍ. ອັນນີ້ຝົນຕົກພີ່ນ້ອງ ດຽວຊິໃຫ້ເບິ່ງບັນຍາກາດພີ່ນ້ອງ. ຝົນຕົກ ຕອນນີ້ນ້ອງຫຼ້າກໍອອກເມືອໄດ້ເຄິ່ງທາງພີ່ນ້ອງ ຝົນຕົກ. ຕອນນີ້ນ້ອງຫຼ້າກໍຮອດເຮືອນເປັນທີ່ຮຽບຮ້ອຍເນາະພີ່ນ້ອງ ປຽກເບິດພີ່ນ້ອງ ຝົນຕົກ. ສຳລັບຄລິບນີ້ກໍຂໍໂຕລາໄປກ່ອນເດີ ຂອບໃຈ ກໍຂອບໃຈອີກຄັ້ງເນາະ ຂອບໃຈ FC ທຸກຄົນທີ່ເຂົ້າມາຕິດຕາມ ແລ້ວກໍເປັນກຳລັງໃຈໃຫ້ສາວຫຼ້າລາວໃຕ້ເດີ. ສຳລັບຄລິບນີ້ກໍຂໍລາໄປກ່ອນ.